ຢາກໄປເຮັດວຽກຢູ່ເກົາຫຼີ ແຕ່ບໍ່ຮູ້ຈະໄປຮຽນພາສາຢູ່ໃສ, ຈະໄປຕິດຕໍ່ນຳໃຜ, ບໍ່ຮູ້ຂໍ້ມູນຫຍັງເລີຍ, ຮູ້ແຕ່ວ່າຢາກໄປ. ຖ້າໃຜເປັນແບບນີ້ ລອງມາຟັງຄລິບນີ້ເນາະ, ທ່ານຈະມາເຮັດຄລິບສັ້ນໆຄລິບໜຶ່ງ ອະທິບາຍຂັ້ນຕົ້ນໃຫ້ລະອຽດ ສະເພາະໄລຍະຍາວເນາະ, ຢ້ຳວ່າໄລຍະຍາວ ເພາະວ່າໄລຍະສັ້ນນີ້ມັນແນະນຳກັນຍາກ ເພາະວ່າມັນເຈາະຈົງສະເພາະເມືອງໃດເມືອງນັ້ນຊີ້ເນາະ. ໄລຍະຍາວເຮົາສາມາດເວົ້າກັນໄດ້ກວມທົ່ວປະເທດລາວເລີຍ ຖ້າຜູ້ໃດທີ່ຢາກໄປ. ອັນທີໜຶ່ງເລີ່ມຕົ້ນເລີຍ ສົນໃຈຢາກໄປ ເຮົາຕ້ອງເຮັດແນວໃດ ຕິດຕໍ່ນຳໃຜ? ອັນທີໜຶ່ງ ເລື່ອງພາສາກ່ອນ. ພາສາ ໃຜຈະຮຽນຢູ່ໃສໄດ້ໝົດ, ມັນບໍ່ຄືກັບເຮົາຮຽນສາມັນເຂົ້າໂຮງຮຽນທົ່ວໄປ, ຮຽນຈົບຫຼັກສູດ ເສັງເລື່ອນຊັ້ນ, ມັນບໍ່ແມ່ນແບບນັ້ນ. ສະເພາະພາສານີ້ ກະຊວງເພິ່ນຈະແຈ້ງວ່າຢູ່ໃນເດືອນໃດມີເສັງ. ທຸກຄົນທີ່ຢາກໄປເສັງ ບໍ່ໄດ້ກ່ຽວວ່ານັກຮຽນຢູ່ສູນ, ນັກຮຽນຮຽນດ້ວຍຕົວເອງ, ນັກຮຽນຮຽນຢູ່ໃສໄດ້ໝົດ, ເຮົາໄປລົງທະບຽນບ່ອນດຽວກັນ. ອັນທີໜຶ່ງ. ສະນັ້ນ ເລື່ອງການຮຽນ ໃຜຈະຮຽນຢູ່ໃສກໍແລ້ວແຕ່ຄວາມສະດວກ. ຖ້າໃຜບໍ່ຮູ້ຈະຮຽນແນວໃດ ກໍໄປເສີດຢູ່ໃນແອັບສີຟ້າເນາະ, ພິມວ່າສູນສອນພາສາເກົາຫຼີ ມັນຂຶ້ນມາຫຼາຍດອກ. ແລ້ວເຮົາກໍໄປເບິ່ງເອົາວ່າສູນໃດທີ່ເຮົາຢາກໄປ ກໍທັກໄປຫາເພິ່ນ ໄປລົມກັບເພິ່ນເລື່ອງຄ່າຮຽນ ເລື່ອງອີ່ຫຍັງຕ່າງໆ ກໍເວົ້າເອົາເນາະ. ຢາກຖາມຫຍັງກໍໄປຕິດຕໍ່ເອົາ ເພາະວ່າທ່ານກໍໃຊ້ວິທີນີ້ຄືກັນ. ຫຼັງຈາກທີ່ເຮົາໄດ້ບ່ອນຮຽນ ເຮົາກໍໄປຮຽນ ເພາະວ່າການຮຽນ ມັນບໍ່ແມ່ນວ່າຮຽນຈົບແລ້ວເສັງ. ບາງຄົນ ສົມມຸດເນາະ ກະຊວງເພິ່ນແຈ້ງວ່າມີເສັງເດືອນ 2 ແຕ່ເຮົາຫາກໍໄປລົງທະບຽນຮຽນເດືອນ 12 ຫຼືວ່າເດືອນ 1 ຊະ ຫາກໍຮຽນໄດ້ໜ້ອຍດຽວ ແຕ່ຮອດເດືອນ 2 ມີເສັງ ເຮົາບໍ່ຢາກເສັງ ເຮົາກໍຮຽນປົກກະຕິຂອງເຮົາໄປ ຖ້າເສັງລອບໜ້າ ຫຼືວ່າລອບຖັດໄປທີ່ມັນມີເສັງ. ແຕ່ເຮົາບໍ່ຢາກລໍຖ້າ ຢາກວັດດວງເລີຍ ເຮົາຫາກໍຮຽນແຕ່ໜ້ອຍດຽວ ກະວ່າຄວາມຮູ້ໄດ້ໜ້ອຍໜຶ່ງ ເຮົາກໍໄປລົງທະບຽນເສັງກໍໄດ້ຄືກັນ. ເສັງບໍ່ຜ່ານ ເຮົາກໍກັບມາຮຽນຂອງເຮົາຄືເກົ່າປົກກະຕິ ແລ້ວກໍລໍຖ້າໄປເສັງຮອບໜ້າອີກ. ຖ້າຜູ້ໃດບັງເອີນວ່າເສັງຜ່ານໃນຮອບນັ້ນເລີຍ ຄວາມຮູ້ໜ້ອຍດຽວກໍຢ່າ ແຕ່ວ່າໄປແລ້ວຟາດຖືກຂອບ ຕອບຖືກຂໍ້ໄປໝົດເລີຍ ບັງເອີນວ່າເສັງຜ່ານ ເຮົາກໍໂຊກດີໄປ. ແຕ່ວ່າເລື່ອງພາສາເຮົາຍັງບໍ່ໄດ້ ເຮົາກໍກັບໄປຝຶກ ໄປພັດທະນາຕົວເອງ ເພື່ອເອົາມາໃຊ້ ເພື່ອເຮົາໄດ້ມາແລ້ວເນາະ ເຮົາເອົາມາໃຊ້ເພື່ອໃຫ້ມັນເອົາຕົວລອດໄດ້. ອັນນີ້ກໍເປັນເລື່ອງຂອງພາສາ. ຫຼັງຈາກເຮົາເສັງຜ່ານອັນນັ້ນ ເຮົາຄ່ອຍຟັງເພິ່ນແນະນຳວ່າເຮົາຕ້ອງເຮັດຫຍັງເນາະ ເພິ່ນຫາກຈະແນະນຳດອກ. ມັນຈະມີເອົາເອກະສານມາຂຽນສະໝັກ ຄືເຮົາຂຽນເອກະສານສະໝັກວຽກທີ່ຈະເຂົ້າເຮັດວຽກຢູ່ໃນອົງກອນໃດອົງກອນໜຶ່ງຄືກັນເນາະ. ຈະມີເອກະສານຫຍັງແດ່ ເພິ່ນຈະເປັນຄົນໃຫ້ເຮົາ ແລ້ວເອກະສານໃດທີ່ມັນກ່ຽວກັບຂໍ້ມູນສ່ວນຕົວເຮົາ ເຮົາຈະຕ້ອງໄປເຮັດມາປະກອບໃສ່ເອກະສານນັ້ນອີກ ເຊັ່ນວ່າໃບແຈ້ງໂທດບໍ.